ສະບາຍດີພີ່ນ້ອງ ເຮົາຊິພາໄປເບິ່ງເຄືອໄມ້ທີ່ມີຢາງສີແດງ ຄ້າຍໆກັບຢາງໄມ້ດູ່. ນີ້ມັນເປັນເຄືອພີ່ນ້ອງ ນີ້ ເຄີຍເຫັນບໍ່ພີ່ນ້ອງ? ຄືເລືອດຄົນ ເໝືອນກັບເລືອດຄົນເປະໆ ແຕ່ໂຕນີ້ມັນກາມເດ້ພີ່ນ້ອງ ນີ້ເຫັນບໍ່? ນີ້ ນີ້ ມັນຊິກາມເລີຍນີ້ ນີ້ ບາງສ່ວນກໍກາມເລີຍພີ່ນ້ອງ ນີ້ ນີ້ ບໍ່ເຄີຍເຫັນພີ່ນ້ອງ ປະຫຼາດ ມັນເປັນເຄືອເດ້ນີ້ ນີ້ ມັນເປັນເຄືອນີ້ ຂ້າພະເຈົ້າໄດ້ຕັດບາງຢ່າງນີ້ ຕິດກົກໄມ້ກໍມີນີ້ ນີ້ເຫັນບໍ່ພີ່ນ້ອງ? ນີ້ ຢາງມັນສີແດງ ນີ້ຄືຈຸດທີໜຶ່ງພີ່ນ້ອງ ນີ້ເຄືອ ໄຕ່ກົກໄມ້ພຸ້ນ ຂຶ້ນເທິງ ໄປທາງເທິງກົກໄມ້ພຸ້ນພີ່ນ້ອງ. ຊິພາໄປເບິ່ງອີກຈຸດທີສອງ ຊິພາໄປເບິ່ງພີ່ນ້ອງ ໄປ ຊິພາໄປເບິ່ງ ພຸ້ນ ຈຸດທີສອງກໍຄື ພຸ້ນ ທາງນັ້ນພີ່ນ້ອງ ທາງນັ້ນ ຊິພາໄປ ນີ້ຄືຈຸດທີສອງພີ່ນ້ອງ ຊິພາໄປເບິ່ງ ນີ້ ຈຸດທີສອງ ເຫັນບໍ່? ຢາງຄືກັນພີ່ນ້ອງ ຢາງສີແດງ ມັນມີຢູ່ ນີ້ ຕົວນ້ອຍນີ້ ມີຢູ່ຫຼາຍຢູ່ພີ່ນ້ອງ ນີ້ ຊິພາໄປເບິ່ງນີ້ ຕົວມັນຍ່ອຍນີ້ກໍສີແດງນີ້ ພີ່ນ້ອງນີ້ ເຫັນບໍ່ນີ້ ສີແດງໆ ມັນກາມແລ້ວ ຊິພາໄປເບິ່ງ ນີ້ຄືຈຸດທີສອງ ມັນເປັນເຄືອ ມັນເປັນເຄືອນີ້ ປົກກະຕິນີ້ບໍ່ເຄີຍເຫັນເດ້ພີ່ນ້ອງ ນີ້ເຫັນບໍ່ ເຄືອຍາວໆ ພຸ້ນ ເຫັນບໍ່ນີ້ ຊິພາໄປເບິ່ງ ນີ້ ຄອມເມັນແດ່ເດີ ໃຜຮູ້ຈັກຄອມເມັນໃຕ້ຄລິບນີ້ ໃຜຮູ້ຈັກກໍບອກນີ້ ນີ້ມັນເຄືອຫຍັງນະ ນີ້ພາສ້າງຄອນເທັນ ຝາກໃນຊ່ອງຢູທູບຂອງອ້າຍເບັນໂຄລາພາໄປ ຝາກກົດໄລກົດແຊ ຊ່ອງຢູທູບຂອງອ້າຍເບັນໂຄລາພາໄປ ຢາກຈະໄປເບິ່ງຫຍັງ ຢາກຮູ້ຫຍັງ ຄອມເມັນມາ ອ້າຍເບັນຈະພາໄປ. ຖ້າມີຄົນເບິ່ງຫຼາຍ ຄົນຕິດຕາມຫຼາຍ ເທື່ອໜ້າຊິພາໄປເບິ່ງຕາດ ສອງຕາດທີ່ຢູ່ບ້ານເຮົາ ເຊິ່ງຕາດທີ່ສູງທີ່ສຸດນະ ໃນຂົງເຂດເຮົານີ້ສູງທີ່ສຸດ ແຕ່ກໍບໍ່ມີໃຜເຄີຍໄປນະ. ຖ້າໃຜຢາກເຫັນໃຫ້ຄອມເມັນໃຕ້ຄລິບນີ້ ໃຜຢາກເຫັນຕາດພີ່ນ້ອງ ນີ້ ແລະກໍເຄືອໄມ້ ຊິພາໄປເບິ່ງຈຸດທີສາມ ຈຸດທີສາມພີ່ນ້ອງ. ນີ້ຄືຈຸດທີສາມພີ່ນ້ອງ ນີ້ຈຸດທີສາມແລ້ວ ນີ້ສາມຈຸດຂ້າພະເຈົ້າໄດ້ເຫັນ ເຫັນບໍ່ນີ້ ນີ້ ໃຜຮູ້ ມັນມີຫຼາຍເດ້ເຂດນີ້ ນີ້ ມັນມີແຕ່ສີແດງໆ ຫັ້ນ ນີ້ ຫັ້ນ ມີແຕ່ສີແດງ ຢາງ ມັນເປັນເຄືອພີ່ນ້ອງ ມັນເປັນເຄືອໄມ້ນີ້ ນີ້ກອງ ມີແຕ່ກອງເຄືອລາວຢູ່. ບໍລິເວນນີ້ຂ້າພະເຈົ້າໄດ້ເຮັດການກະເສດ ກໍຄືເຮັດສວນພີ່ນ້ອງ ແຖວນີ້ເຮັດສວນ ສວນຂອງຂ້າພະເຈົ້າເອງ ແຕ່ຂ້າພະເຈົ້າໄດ້ຖາງໄປ ເມື່ອຖາງແລ້ວກໍໄປພໍ້ເຄືອນີ້ພີ່ນ້ອງ ໃຜຮູ້ກໍຄອມເມັນ ຝາກກົດໄລກົດແຊ ຊ່ອງຢູທູບກໍ ອ້າຍເບັນໂຄລາພາໄປ ຊິພາໄປເບິ່ງຫຍັງ ຢາກເບິ່ງຫຍັງໃຫ້ຄອມເມັນມາ ໃຫ້ຕອບມາ ວ່າຢາກໄດ້ໃຫ້ອ້າຍເບັນໂຄລານີ້ໄປເຮັດອີ່ສັງ ໄປຖ່າຍເບິ່ງອີ່ສັງ ຊິພາໄປທຸກຢ່າງ ຖ້າມີຄົນຕິດຕາມຫຼາຍເກີນ 1 ລ້ານຄົນຂຶ້ນໄປ ຊິພາໄປເບິ່ງ ຖ້າບໍ່ມີໃຜຕິດຕາມ ກໍຊິພາໄປ ຊິແຊໃຫ້ຜູ້ໃດເບິ່ງ ກໍແຊບໍ່ໄດ້ພີ່ນ້ອງ. ນີ້ກໍຕິດຕະຫຼົກໜ້ອຍໜຶ່ງນະ ຄລິບກໍຊິຢຸດພຽງສ່ຳນີ້ ຂໍຂອບໃຈ.